ເອີຍ ນຳກົ້ນແມ່ເປັນຕາຮັກແທ້. ເອົາ ສະບາຍດີເດີພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ຢູ່ທາງບ້ານເຮົາ ແລະກະພີ່ນ້ອງທາງຝັ່ງໄທ. ມື້ນີ້ເປັນວັນອາທິດພີ່ນ້ອງ ແລ້ວກະຕອນແລງເຮົາກະຊິມາຍ່າງຫຼິ້ນເບິ່ງອັນເພິ່ນກຽມຄວາມພ້ອມບຸນສະເຫຼີມສະຫຼອງວັນໄຊຊະນະຂອງຣັດເຊຍ ຄົບຮອບ 80 ປີພີ່ນ້ອງ. ເບິ່ງເພິ່ນຊິຈັດແນວໃດຢູ່ນີ້. ເຮົາມາເບິ່ງກຽມຄວາມພ້ອມກ່ອນວ່າເພິ່ນຊິເປັນແນວໃດ ຄົນຊິຄຶກຄື້ນບໍ່. ຕອນນີ້ກໍບັນຍາກາດຍາມແລງ ເຮົາກໍພາພີ່ນ້ອງມາຍ່າງຫຼິ້ນສະຖານທີ່ຢູ່ກາງເມືອງພີ່ນ້ອງ. ເຂົາຊິຍ່າງຫຼິ້ນ ຖ່າຍໃຫ້ເບິ່ງແຕ່ລະບ່ອນເນາະພີ່ນ້ອງ ເບິ່ງເພິ່ນຊິເຮັດຈັ່ງໃດຢູ່ພີ້ ເພື່ອພີ່ນ້ອງບ້ານເຮົາ ເພື່ອເພິ່ນມີຄົນສົນໃຈ ຢາກເບິ່ງຢາກເຫັນ. ແຕ່ຂ້ານີ້ມາເພິ່ນໜ້າຈະເປັນແບບການສວນສະໜາມພີ່ນ້ອງ ມັນຈະມີການວາງງານແນວນີ້. ແລ້ວຮອດມື້ນັ້ນເຮົາຊິມາຖ່າຍໃຫ້ພີ່ນ້ອງເບິ່ງ ຖ້າເຮົາໄດ້ມາເດ້ພີ່ນ້ອງ. ຕາມເບິ່ງເຮົາກໍຊິຂໍພັກວຽກພັກງານມາໃຫ້ໄດ້ ເພາະວ່າມັນເປັນວັນສຳຄັນ ຊິຂໍເພິ່ນມາຖ່າຍຄລິບໃຫ້ພີ່ນ້ອງຢູ່ບ້ານເຮົາໄດ້ເຫັນ. ເບິ່ງວ່າກ່ອນກຳລັງທະຫານບ້ານເພິ່ນຊິເປັນຈັ່ງໃດເນາະພີ່ນ້ອງ. ເພິ່ນຊິຈັດໃຫຍ່ບໍ່? ປີນີ້ກໍເປັນປີທີ່ແບບຄົບຮອບ 80 ປີຂອງພີ່ນ້ອງຊາວຣັດເຊຍ ວັນໄຊຊະນະ. ນີ້ກໍແມ່ນເພິ່ນຊິຈັດງານຢູ່ນີ້ ເຮົາກໍມາຖ່າຍໃຫ້ພີ່ນ້ອງເບິ່ງ ເທື່ອມີຄົນສົນໃຈມັກການໃຊ້ຊີວິດໃນຣັດເຊຍ ຂ່າວຄາວໃນຣັດເຊຍເນາະພີ່ນ້ອງເອີຍ. ບ້ານເພິ່ນເນາະ ຖ້າເພິ່ນກໍເກີດສະພາບແບບນີ້ ເພິ່ນກໍຍັງເຮັດງານເນາະ. ຄືວ່າປີກາຍນີ້ເພິ່ນບໍ່ໄດ້ຈັດເນາະພີ່ນ້ອງ ແລ້ວປີນີ້ມັນຄົບຮອບ 80 ປີແລ້ວ ເພິ່ນກໍຈັດເນາະພີ່ນ້ອງເດ້. ຄືວ່າແຕ່ປີ 1945 ຖ່າຍເບິ່ງເດີ ໃຜອ່ານພາສາຣັດເຊຍໄດ້ກໍຊິຮູ້ເນາະພີ່ນ້ອງເດ້. ເອົາ ສະບາຍດີເດີພີ່ນ້ອງໝົດສູ່ຜູ້ສູ່ຄົນ ຜູ້ທີ່ອັນຕິດຕາມເຮົາຢູ່. ມື້ນີ້ກໍເປັນວັນອາທິດຕອນແລງ ແລ້ວເຮົາກໍມາຍ່າງຫຼິ້ນຢູ່ທີ່ສະຖານທີ່ທີ່ເພິ່ນຈະກຽມງານບຸນສະເຫຼີມສະຫຼອງວັນໄຊຊະນະຂອງຣັດເຊຍພີ່ນ້ອງ. ນີ້ກໍແມ່ນຊິແມ່ນຈຸດທີ່ແບບເພິ່ນອັນຈະສວນສະໜາມພີ່ນ້ອງ ເພິ່ນມາກຽມງານຢູ່ນີ້. ຄືແມ່ນຫຍັງ ໃຫ້ຜູ້ໃດຮູ້ໄດ້ຮູບປັ້ນໃຫ້ນີ້ພີ່ນ້ອງ. ຢູ່ເມືອງນີ້ແມ່ນເມືອງຈູເມັນເດີພີ່ນ້ອງເອີຍ. ປ້າ ສະອາດຕາ ຂີ້ເຫຍື້ອອັນໜຶ່ງກໍບໍ່ເຫັນພີ່ນ້ອງເອີຍ. ຄັກເນາະ ບ້ານເພິ່ນເຮັດໄດ້ແທ້ ລະບຽບ ແບບນີ້ກໍເປັນຕານັ່ງຫຼິ້ນນັ່ງຫົວໄດ໋. ຜູ້ບ່າວຜູ້ສາວ ຜູ້ເຖົ້າຜູ້ແກ່ມານັ່ງຫຼິ້ນ ຍາມແລງສູດອາກາດບໍລິສຸດ ແບບສຳນັກງານເພິ່ນແຕ່ກີ້ນັ້ນນະ ສອງຟາກທາງເລີຍເດ້. ແຖວນີ້ຕົບແຕ່ງດ້ວຍຕົ້ນໄມ້ເນາະ. ງາມເວີຍບ່ອນນີ້ ຄັກເດີ ບ້ານເພິ່ນກໍໄດ້ພີ່ນ້ອງເອີຍ ງາມ ສົມວ່າເປັນເມືອງນອກແທ້ພີ່ນ້ອງເອີຍ ສົມວ່າປະເທດທີ່ຈະເລີນຮຸ່ງເຮືອງ ປະເທດໃຫຍ່. ສຽງລົດຈັກຈົນຂັບຖີບ. ບ້ານເພິ່ນສ່ຳບໍ່ອັນ ບໍ່ວ່າກັນເດ້ພີ່ນ້ອງ ອັນລົດຈັກດັງນະ. ບ້ານເຮົາສ່ຳວ່າຂີ່ລົດຈັກດັງຢູ່ກາງທາງ ເຮົາຄິດ ບ້ານເພິ່ນຖ້າໄປເຮັດຫຍັງຢູ່ໃນກາງທາງ ຖືວ່າເປັນຂອງສ່ວນລວມພີ່ນ້ອງ ບໍ່ມີບັນຫາຫຍັງ. ເປີດເພງນຳລົດກໍໄດ້ພີ່ນ້ອງ ດັງໆເດ້. ແຕ່ຖ້າເຮົາໄປເປີດຢູ່ຫ້ອງບໍຊິ ຢູ່ເຮືອນ ຈະລົບກວນ ຈະເປັນການລົບກວນ. ແຕ່ຖ້າເຮົາເປີດຢູ່ໃນເສັ້ນທາງບໍ ອີ່ຫຍັງນີ້ຊິລະແມ່ນ ຖືວ່າບໍ່ແມ່ນການລົບກວນ. ວ້າ ອັນນີ້ຈະເປັນຮ້ານອາຫານທີ່ງາມແທ້. ານທີ່ປະຫວັດສາດບ່ອນສຳຄັນເນາະພີ່ນ້ອງ ເພິ່ນກໍຈະຕິດປ້າຍຕິດຄຳຂວັນຫຍັງໃສ່ເນາະພີ່ນ້ອງ ຕາມຄືບ້ານເຮົາແຫຼະພີ່ນ້ອງ ຮອດວັນບຸນສຳຄັນເນາະ. ນີ້ຄືຂ້າງໜ້າກໍຈະເປັນບ່ອນແບບຮູບປັ້ນ ເປັນສົງຄາມແມ່ນປີ 1945 ປັດຈຸບັນນີ້ກໍປີ 2025 ກໍພໍດີໄດ້ຄົບຮອບ 80 ປີພີ່ນ້ອງເອີຍ. ຕຽມເບິ່ງວັນທີ 9 ເພິ່ນຈະຈັດງານໃຫຍ່ ເພື່ອເປັນຈຸດສຸມຂອງຄົນໃນເມືອງບ້ານຫັ້ນ ໃຊ້ຊີວິດ. ຜູ້ທີ່ມີຖານະເອົາລ່ຳລວຍແລ້ວພີ່ນ້ອງມາຢູ່ແຖວນີ້ ເບິ່ງແຕ່ຜູ້ຄົນກໍຮູ້. ງາມຄັກເນາະແຖວນີ້. ຜູ້ສາວມາຂໍເພງ. ເອົາ ຊິໄດ້ເພງຫຍັງເບິ່ງ ຖ້າຟັງກັນ. ໂດຍ ບໍ່ຄ່ອຍດີ. ຜູ້ສາວມາຂໍເພງເລີ່ມໃໝ່. ເອົາ ເບິ່ງເພງນີ້ ຊິເພງຫຍັງ? ຟັງກໍບໍ່ເຂົ້າໃຈດອກພີ່ນ້ອງ. ແຕ່ບັນຍາກາດນີ້ໃຫ້ຂະໜາດ ສວຍງາມອີ່ຫຼີ. ມຸມນີ້ກໍເປັນແບບເຫງົາໆເນາະ ມຸມນີ້ ແບບມືດໆໜ້ອຍໜຶ່ງ ລົດກໍບໍ່ຫຼາຍ ຄົນກໍບໍ່ຍ່າງ. ໂອ້ ງາມເດີມຸມນີ້. ເອົາ ອີກມຸມ ສະໄຕຕ່າງປະເທດເນາະພີ່ນ້ອງເອີຍ ສະໄຕຢູໂຣບ. ປໍ ລົດເທ່ນະ ແວັບໜຶ່ງເລີຍ. ໂອ້ ຊາດນີ້ເນາະ ເປັນຂອງເຮົາເດ້. ວ້າ ລົດເມກໍແລ່ນໄວເນາະແຖວນີ້. ວ້າ ລົດຄັນເມື່ອກີ້ນີ້. ນ້ອງ ມຸມນີ້ກໍງາມເດີພີ່ນ້ອງເອີຍ. ຕ່າງແຕ່ຄົນແບບບໍ່ສົນ ບໍ່ຍ່າງຫຼາຍຊື່ເສັ້ນທາງນີ້. ງາມ ງາມມຸມນີ້ນະພີ່ນ້ອງ. ມຸມນີ້ກໍງາມເປັນຕາສົນໃຈ. ສົມພໍຄົນບ້ານເພິ່ນມັກຍ່າງຫັ້ນນະພີ່ນ້ອງເອີຍ. ມັນງາມ ມັນເບິ່ງແລ້ວຄືສະອາດຕາດີເວີຍ. ເປັນລະບຽບວິໄນດີ. ເອົາ ເຮົາກໍຊິຈົບຄລິບສ່ຳນີ້ເດີພີ່ນ້ອງເອີຍ. ພໍ້ກັນໃໝ່ຄລິບຕໍ່ໄປເດີ.